ຄັນວ່າມີເງິນແດ່ຫັ້ນ ຂ້ານ້ອຍຢາກໄດ້ແຕ່ແນວນີ້ ຢາກໄດ້ອັນນ້ຳມັນພໍ່ເຖົ້າສອນ ແລ້ວມາຄັ້ນຕຳເອງນີ້ມັນຍານເດ້. ນ້ຳມັນພໍ່ເຖົ້າສອນ. ແມ່ນ ພໍ່ເຖົ້າສອນຢູ່ນາແກແຕ່ກີ້ລາວຍັງ ນີ້ລາວຕາຍແລ້ວເມຍລາວສືບຕໍ່. ແບບໃດນ້ຳມັນພໍ່ເຖົ້າສອນ? ໂອ້ຍ ຈັກຊິວ່າໃຫ້ໄດ້. ຄືບໍ່ເອົາຢານວດແມ່ເຖົ້າ? ມັນແພງ. ຢານວດຫັ້ນແລ້ວ. ໂອ້ ນ້ຳມັນພໍ່ເຖົ້າສອນນີ້ຄືຢານວດ. ແມ່ນ. ລະແພງບໍ່ລະແມ່ເຖົ້າ? ຈັກເທົ່າໃດບໍ່ຮູ້. ໂອ້. ອັນນີ້ນະ ຊາວບ່າວລີວ່າຊື້ຢານວດທຳມະດານີ້ມານວດກໍໄດ້ ຢານວດຂອງໄທຫັ້ນນະ. ນີ້ກໍຢານວດ ຂອງໄທນີ້ ຄຸນນະພາບ. ເຮົາກໍມາທາຕາມເອັນນີ້ ມາທາຕາມເອັນນີ້ ແລ້ວກໍເຮົາກໍນີ້ ເຮົາກໍບີບ ບີບ. ແຕ່ວ່າ ຂໍອະນຸຍາດນຳ ຕີນຂອງແມ່ປ້ານີ້ຍານລົງຫຼາຍເນາະ. ຍານ ຍານລົງຫຼາຍລະ. ເຮົາກໍແມ່ນ ຖືວ່າດີຂຶ້ນຫຼາຍ. ສົມມຸດວ່າເຮົາ ຍັນ ເຮົາໄດ້ແລ້ວພີ່ນ້ອງເນາະ. ຂໍອະນຸຍາດບັດຄຳເດີ ສົມມຸດເຮົາສັ່ນແບບນີ້. ໂອ້ ລະປ້ຳຕົວເອງກໍໄດ້. ນັ້ນ. ໄດ້ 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 ໄດ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເປີດພາບຂຶ້ນມາກໍຢູ່ທີ່ເຮືອນຂອງປ້າວອນພີ່ນ້ອງເນາະ ຫຼືວ່າປ້າຂອງນາງໃບ ປ້າຄິງໆຂອງເພິ່ນ. ຕອນນີ້ກໍເພິ່ນເຈັບປ່ວຍ ບໍ່ຮູ້ວ່າເພິ່ນເປັນຈັ່ງໃດແລ້ວພີ່ນ້ອງເນາະ ແຕ່ວ່າເຮົາຮູ້ຢູ່ດອກວ່າເພິ່ນນະດີຂຶ້ນ ແຕ່ວ່າທາງ FC ນະເພິ່ນບໍ່ທັນຮູ້ເທື່ອເນາະພີ່ນ້ອງເນາະ ເຮົາກໍເລີຍເວົ້າວ່າບໍ່ທັນຮູ້ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ສະບາຍດີເນາະ. ມື້ນີ້ເຮົາຢູ່ເຮືອນຂອງປ້າວອນ ລົດມັນໄດ້ໃສເນາະພີ່ນ້ອງ. ໂອ້ ລົດອັນຄົນຂ້າມທາງພີ່ນ້ອງເນາະ ຄົນໄປນຳທາງ. ມາອັບເດດປ້າວອນພີ່ນ້ອງມື້ນີ້ເນາະ. ທາງເອື້ອຍຈູລີເພິ່ນກໍຢາກເບິ່ງຫັ້ນແຫຼະ ຢາກເບິ່ງຢາກຊົມປ້າວອນ. ເຮົາໄປມາເຮົາກໍບໍ່ໄດ້ຄ່ອຍໄດ້ແວ່ເພິ່ນເນາະ ພີ່ນ້ອງເນາະ. ເພິ່ນກໍໄຄແນ່ຂຶ້ນແລ້ວພີ່ນ້ອງເອີຍ ໄປເບິ່ງນຳກັນປະ. ເອົາດິ ປາເປັດພີ່ນ້ອງ ປາເປັດ ເຮືອນຂອງປ້າແຕ໋ວນະ. ເຮືອນປ້າວອນ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ສັງກະສີກໍຂາດແລ້ວ ປ້າວອນກັບພີ່ນ້ອງ. ສະບາຍດີ. ໂອ້ ລຸກໄດ້ແລ້ວເນາະ ປ້າວອນເນາະ. ລຸກໄດ້ແລ້ວບໍ່ ເດ້ພີ່ນ້ອງ ເຂົ້ານ້ຳຊ້ຳປາໄດ້ແລ້ວເດ້. ຮະ ເພາະວ່າຈະໄປລວກເສັ້ນຮ້ອນກິນ. ເຈົ້ານະ? ໂດຍ. ລຸກໄດ້ປານນັ້ນເລີຍບໍ່? ໄຄແນ່ແລ້ວໄດ໋ນີ້ ເບິ່ງມີຊີ້ນມີໜັງເລີຍ. ໄປຫັ້ນແຫຼະ ຍັງຍ່າງບໍ່ໄດ້ ກໍທູດເອົາ. ຊື້ມາແລ້ວ ທາງພໍ່ລຸງເພິ່ນແບກຂຶ້ນມາກ່ອນແລ້ວນີ້ເນາະ ເຂົ້າ. ອັນນີ້ໄຂ່ ໂດຍ ເດີປ້າເດີ. ໂດຍ. ຄືວ່າເບິດເຂົ້າກິນວ່າຊັ້ນເນາະ. ໂອ້ຍ ຂອບມົກຂອບໃຈຜູ້ໃຫຍ່ໃຈດີ ສາທຸ. ໂດຍ ກໍຄືທາງເອື້ອຍຈູດີຄືເກົ່າຫັ້ນແຫຼະປ້າ. ໂດຍ. ຄອຍເບິ່ງຄອຍແຍງກໍໄດ້ເນາະ. ໂດຍ ສາທຸ. ຊື້ເຂົ້າຊື້ນ້ຳກໍໄດ້ ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈ ສຸກເທົ່າໃດແຮງສຸກ ເພິ່ນຫັ້ນ ຮັ່ງເທົ່າໃດແຮງຮັ່ງ. ຂໍໃຫ້ສຸກຍິ່ງໆຂຶ້ນໄປເນາະ ຮັ່ງຍິ່ງໆຂຶ້ນໄປ. ນັ່ງກໍໄດ້ເຫິງແລ້ວນີ້ນະ. ໂອ້ ປະສົມຄວນ. ລາວກິນອັນນີ້ແຫຼະ ເບົາລິ ຕົ້ມໝາກອັນນີ້ກິນໄປນຳໄດ໋ ລາວວ່າອາການດີຂຶ້ນຫຼາຍ. ແມ່ນ. ໄຂ້ຫຼັງເນາະ ດີໄຂ້ຫຼັງເນາະ. ດີໄຂ້ຫຼັງເດ້ ດີໄຂ້ຫຼັງ. ຄັນສົມມຸດແຕ່ກີ້ເຮົານັ່ງແບບນີ້ຫາ ເຈັບໄດ້ປາບໂລດ. ເຈັບບໍ່? ເຈັບບໍ່? ດຽວນີ້ບໍ່ເຈັບບໍ່ປ້າ? ບໍ່. ໂອ້. ເສັ້ນເອັນກໍເລີ່ມນັ້ນລະເດ້ ເລີ່ມຍານລະ. ຍານແລ້ວ ຍານແລ້ວ ແຂ້ງຂານີ້ ມັນອັນນັ້ນແລ້ວ. ຂ້ອຍວ່າມັນໄຄແນ່ລະໄດ໋ນີ້. ໄຄ. ແມ່ນ ແຕ່ວ່າເອື້ອຍເພິ່ນວ່າໃຫ້ຊື້ອັນນັ້ນມາຢູ່ ຊື້ອັນຖົງຕີນຫັ້ນນະ ເປັນອັນນັ້ນນະ ຂາວໆຫັ້ນນະ ເຂົາເອີ້ນອີ່ຫຍັງ? ຖົງນ່ອງນະ. ແມ່ນ ຂາວໆນະ ຖົງອັນຮັດນະ. ຖົງນ່ອງ. ຖົງນ່ອງບໍ່? ມັນປ້າຊິໃສ່ໄດ້ ບໍ່? ບໍ່ໃສ່ ບໍ່ໃສ່ ຖ້າເບົາລິວ່າບໍ່ໃສ່ ເພາະວ່າປ່ອຍໃຫ້ອາກາດມັນເຂົ້າ. ຂ້ອຍໄດ້ຄິດວ່າແນວນັ້ນເນາະ. ບໍ່ແມ່ນຜູ້ສາວ. ຄັນວ່າມີເງິນແດ່ຫັ້ນ ຂ້ານ້ອຍຢາກໄດ້ແຕ່ແນວນີ້ ຢາກໄດ້ອັນນ້ຳມັນພໍ່ເຖົ້າສອນ ແລ້ວມາຄັ້ນຕຳເອງນີ້ມັນຍານເດ້. ນ້ຳມັນພໍ່ເຖົ້າສອນ. ແມ່ນ ພໍ່ເຖົ້າສອນຢູ່ນາແກແຕ່ກີ້ລາວຍັງ ນີ້ລາວຕາຍແລ້ວເມຍລາວສືບຕໍ່. ແບບໃດນ້ຳມັນພໍ່ເຖົ້າສອນ? ໂອ້ຍ ຈັກຊິວ່າໃຫ້ໄດ້. ຄືບໍ່ເອົາຢານວດແມ່ເຖົ້າ? ມັນແພງ. ຢານວດຫັ້ນແລ້ວ. ໂອ້ ນ້ຳມັນພໍ່ເຖົ້າສອນນີ້ຄືຢານວດ. ແມ່ນ. ລະແພງບໍ່ລະແມ່ເຖົ້າ? ຈັກເທົ່າໃດບໍ່ຮູ້. ໂອ້. ອັນນີ້ນະ ຊາວບ່າວລີວ່າຊື້ຢານວດທຳມະດານີ້ມານວດກໍໄດ້ ຢານວດຂອງໄທຫັ້ນນະ. ນີ້ກໍຢານວດ ຂອງໄທນີ້ ຄຸນນະພາບ. ເຮົາກໍມາທາຕາມເອັນນີ້ ມາ ມາທາຕາມເອັນນີ້ ແລ້ວກະເຮົາກະນີ້ ເຮົາກະບີບ ແຕ່ວ່າ ບີບ ແຕ່ວ່າ ຂໍອະນຸຍາດນຳ ຕີນຂອງແມ່ປ້ານີ້ຍ່ານລົງຫຼາຍເນາະ. ຍ່ານ ຍ່ານລົງຫຼາຍແລ້ວ. ເຮົາກະແມ່ນ ຖືວ່າດີຂຶ້ນຫຼາຍ. ສົມມຸດວ່າເຮົາຢ້ານ ເຮົາໄດ້ແລ້ວພີ່ນ້ອງເນາະ. ຂໍອະນຸຍາດບັດຄຳເດີ ສົມມຸດເຮົາສັ່ນແບບນີ້. ໂອ້ ແລ້ວປ້ຳຕົວເອງກໍໄດ້. ນັ້ນ ໄດ້ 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 ໄດ້. ອັນນີ້ກະ ແລ້ວຊຸມື້ນີ້ບໍ່ໄດ້ສັກວິຕາມິນຈັກດີ້ເນາະ? ບໍ່ ບໍ່ໄດ້ສັກ ເກີດຈາກຢາໝົດເງິນເພິ່ນເອົາມາໃຫ້ແລ້ວກໍແລ້ວ. ແບບວ່າສົມມຸດວ່າຊື້ມາໄວ້ແລ້ວນຳເພິ່ນມາສັກເບິດເທື່ອເທົ່າໃດ? ໃຫ້ກໍຂາຍຄ່າມືເຂົາຫັ້ນແຫຼະ. ເທື່ອເທົ່າໃດນະ? ເຂັມໜຶ່ງກໍ 15,000 ຄຳຢາເຮົາເອງ. ລາງເທື່ອຄຳຢານັ້ນແຫຼະ ເພິ່ນກໍເອົາເຂັມ 20,000. ສົມມຸດວ່າອັນຊື້ມາໄວ້ໃຫ້ສັກເອງ ລະໃຫ້ເພິ່ນມາສັກໃຫ້. ເພິ່ນມາ ລະເພິ່ນເອົານຳ 15,000 ຕໍ່ເຂັມ ສົມມຸດຢາເພິ່ນເອງເທົ່າໃດລະ? 40. ໂອ້ ຊື້ມາໄວ້ໃຫ້ເພິ່ນສັກ. ບໍ່ ສົມມຸດວ່າຢາກສັກນະ ມີຢາຫຍັງແດ່ສັກປົກກະຕິແຕ່ເກົ່ານະ? ລອງເວົ້າລອງເບິ່ງ ເຮົາກໍບໍ່ຮູ້ເນາະ. ສັກຢາມາແຕ່ໂຮງໝໍເດ້. ອໍ ເປັນວິຕາມິນບໍ່ຕອນນັ້ນນະ? ເຮົາກໍບໍ່ຮູ້ຄືກັນເດ້ ຢາຕອນນັ້ນບໍ່ໄດ້ເບິ່ງວ່າເປັນຢາຫຍັງແດ່. ອັນນີ້ນະ ຕາມທີ່ເບົາອີ່ຫຼີເຄີຍວ່ານະ ຕອນນັ້ນເບົາອີ່ຫຼີເບິ່ງເນາະ ມັນມີວິຕາມິນກັບປາລາ. ອໍ ແຕ່ລະມື້ໃຫ້ສັກໂຕນັ້ນ. ຕາມທີ່ເບົາອີ່ຫຼີ ມັນມີແຕ່ວ່າເວົ້າແບບນີ້ ຈະມີແຕ່ວ່າເຮົາຖາມລາວ ຖາມລາວແລ້ວ ລາວຂຽນໃຫ້ ແລ້ວເຮົາຢາກໄປຊື້ເອງ ແລ້ວເຮົາຢາກຫາເຈົ້າມາສັກໃຫ້ ບໍ່ແມ່ນຈ້າງ ບໍ່ແມ່ນວານ ເຮົາຫາ ເຮົາວ່າແບບນີ້ນະ. ອໍ ແລ້ວກໍໂອກາດຊິມາ ຄົນເຮົາມັນບໍ່ແພ້ຄວາມດີດອກ. ເພິ່ນສັກເສັ້ນບໍ່ແມ່ເຖົ້າ? ສັກ ລາງເທື່ອລາວກໍສັກກະໂພງ ກະໂພງເນາະ. ເສັ້ນນີ້ລາວກໍຟື້ນນີ້ ມັນກໍ ເຮົາກໍດີໃຈໄດ໋ແມ່ປ້າ ເຫັນເຈົ້າດີຂຶ້ນ ອາການດີຂຶ້ນ ນັ່ງໄດ້ລຸກໄດ້ແບບນີ້ ດີໃຈ. ໂດຍ ເຮົາກໍໄດ້ ດີໃຈ ເຮົາກໍ ເບິ່ງ ດີໃຈ ເຮົາກໍຕ່າງຢູ່ ແຕ່ວ່າ ແລ້ວກໍທາງອັນຜູ້ເພິ່ນຊ່ອຍ ຄືເອື້ອຍຈູດີ້ນີ້ ເພິ່ນກໍດີໃຈ ເຫັນເຈົ້າລຸກມານັ່ງມາຫຍັງຫັ້ນນະ ເພິ່ນຮູ້ວ່າເຂົ້າໝົດນີ້ ເພິ່ນກໍສັ່ງໃຫ້ອັນເຮົາຊື້ມາໃຫ້ເຈົ້າໂລດຫັ້ນນະ. ເພາະວ່າເວົ້າງ່າຍໆຊະ ເຮົາບໍ່ແວ່ກໍ ເຮົາຄິດວ່າປ້ານະດີຕາມລຳດັບ ລະເຮົາກໍບໍ່ໄດ້ຄ່ອຍແວ່ເນາະ. ແມ່ນ ເພາະວ່າເຮົາມາເຫັນຢູ່ ແລ້ວກໍຖາມປ້າອອນຢູ່ວ່າ ຂ້ອຍຈົນວ່າໃຫ້ກູໄປນອນຫັ້ນ ກູຈະຄອຍ ເຮົາກໍຖາມປ້າອອນຢູ່ວ່າ ເພິ່ນເປັນຈັ່ງໃດ ເພິ່ນດີຕາມລຳດັບ ບໍ່ໄຫ້ເດ້ປ້າເອີຍ ຊິໄຫ້ເຮັດຫຍັງ? ຂ້ອຍຈະຄອຍວ່າ ຄອຍບໍ? ເຮົາຖາມຂ່າວຢູ່ໃດ໋ວ່າເຮົາບໍ່ແວ່ ແມ່ນ ເຮົາຖາມຂ່າວ ຖາມນຳປ້າອອນວ່າເປັນຈັ່ງໃດ ເພິ່ນກໍດີຕາມລຳດັບຫັ້ນແຫຼ້ວ ເຮົາກໍເລີຍບໍ່ໄດ້ແວ່ ບາງເທື່ອມັນກໍຄ່ຳມືດຕື່ນຕາແດ່. ບໍ່ໄຫ້ເດ້ປ້າເອີຍ ເຮົາກໍ ໃຜຊິໄຫ້ ໃຫ້ຄິດວ່າເຮົາມາຊ່ອຍນີ້ກໍຍັງຄືເກົ່າຫັ້ນນະ ຮັກແພງກັນຄືເກົ່າເນາະ ຮັກແພງ ຮັກແພງ ຄືວ່າຜູ້ໃຫຍ່ໃຈດີເພິ່ນກໍຍັງຮັກແພງຄືເກົ່າ. ໂດຍ ແຕ່ວ່າເພິ່ນກໍຊ່ອຍຕາມຂັ້ນຕາມຕອນ. ເອີຍເນາະ ຕາຍເອີຍ ຕຸ້ມແມ່ໄປຫັ້ນແມ່ ແມ່ຢາກຄອຍ ຄອຍເບິ່ງໃຜແມ່. ຄອຍເບິ່ງຊຸບເປີມາເກັດ ລາວເວົ້າບໍ່ເປັນ ຊຸບເປີມາເກັດ. ຄອຍ ໃຫ້ເວົ້າວ່າຄອຍເບິ່ງຢູທູບ ຄອຍເບິ່ງຊຸເຈົ້າ ຄອຍເບິ່ງຢູທູບເບີກໍໄດ້ ຢູທູບຊື່ກໍໄດ້ ຄອຍເບິ່ງຊຸເຈົ້າ ເພາະວ່າບໍ່ໄດ້ເຫັນເພິ່ນວ່າ ຂ້ອຍຈົນວ່າແນວນີ້ ມາແມ່ເຈົ້າຄືຄອຍວ່າ ຂ້ອຍເຫັນເພິ່ນມາແລ້ວກໍດີໃຈວ່າ. ໂດຍ ຂ້ອຍຈົນວ່າແນວນີ້ນະ ເຂົາວ່ານຳເອື້ອຍນຳນ້ອງກໍຄືກັນ ຂ້ອຍວ່າ ໂດຍ ຄັນເຫັນໝວດນັ້ນມາຂ້ອຍດີໃຈ ສ່ຳພໍ່ກັບແມ່ຂ້ອຍມາ ຂ້ອຍວ່າ ເອື້ອຍຂ້ອຍກໍຈົນຫົວ ນ້ອງຂ້ອຍກໍຈົນຫົວ. ອັນນີ້ນະ ເວົ້າຄວາມຊື່ເດີແມ່ປ້າເດີ ແຕ່ເຮົານະເປັນຕົວແທນຂອງເພິ່ນວ່າຊັ້ນ ໂດຍ ຂອງເອື້ອຍເພິ່ນເນາະ. ແມ່ນ ເຮົາເປັນນ້ອງເພິ່ນ ແລ້ວເຮົາມາແທນເພິ່ນ. ແມ່ນ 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 ເພິ່ນຝາກຝັງມາ ມອບໝາຍງານໃຫ້ແບບໄປເບິ່ງແດ່ເດີ ເພິ່ນ ເຮົາກໍເປັນຕົວແທນຂອງເພິ່ນຫັ້ນນະ. ຈັ່ງວ່າສາທຸ ເພິ່ນຍັງເປັນຫ່ວງເປັນໃຍ ດ້ວຍເຮົາເອງນະ ບໍ່ມີດອກ ອັນດ້ວຍເຮົາເອງ ມີແຕ່ກຳລັງໃຈນີ້ລະໃຫ້ ແຕ່ວ່າເພິ່ນນະ ບຸນຄຸນທີ່ແທ້ຈິງກໍຄືຕ້ອງໃຫ້ເພິ່ນ. ແມ່ນ ວ່າຊັ້ນຊະ ແມ່ນ ເຮົານະເປັນນ້ອງເປັນນຸ່ງຂອງເພິ່ນ ເພິ່ນລະເລີຍໃຫ້ນ້ອງໃຫ້ນຸ່ງມາ ເພິ່ນເວົ້ານະ. ໂດຍ ເພິ່ນຮັກແພງເຮົາຄືນ້ອງຄືນຸ່ງເນາະ. ໂດຍ ຄືເອື້ອຍຈູລີນະ. ແມ່ນ ກິນເຂົ້າກັບຫຍັງຊະແມ່ປ້າມື້ນີ້? ກິນເຂົ້າກັບເສັ້ນ ເຂົ້າປຸ້ນແຫ້ງ ເຂົ້າປຸ້ນແຫ້ງ. ໂດຍ ຈັ່ງໄດ້ລວກກິນ ແລ້ວກໍເອົາເກືອໃສ່ໜ້ອຍໜຶ່ງ ແປ້ງນົວໃສ່ໜ້ອຍໜຶ່ງ ແລ້ວກໍ ໂອ້ ກິນ ກິນກັບເຂົ້າ ເອົາເຂົ້າເຈົ້າຈ້າ ເຂົ້າເຈົ້າກໍໝົດຖ້ວຍໜຶ່ງ. ໂອ້ ກະແຊບຢູ່ບໍ່ລະ ມີເຫື່ອມີແຮງຢູ່ບໍ່? ໂອ້ຍ ແຊບບໍ່? ນ້ອຍຍັງວ່າຕິດແຕ່ບໍ່ມີຂອງກິນ. ໂອ້ ສະແດງວ່າລາວກິນເຂົ້າແຊບ ກິນເຂົ້າແຊບຢູ່ເດ້ນີ້ ສະແດງວ່າວັກໄຂ້ຫຼັງລາວມັນລົງເດີ. ຂ້ອຍ ແມ່ນ ຂ້ອຍສັງເກດວ່າຖ້າເສັ້ນມັນຈົບເຈືອນຳໄຂ່ລາວລົງ ແຕ່ວ່າປາດົງລາວມັນຍັງຢູ່ ລາວເປັນປາດົງແນ່ ແລ້ວກໍກິນ ຈານລົງ ແລ້ວລູກຊີມເບິ່ງແມ່ ເບິ່ງເຈົ້າຄືມາສົດໃສສົດໃສ ໂອ້ຍ ຢ່າຊີມຫຼາຍເດ້ຂອງແມ່ ເອີ ໜ້ອຍໜຶ່ງແມ່ເອີຍ ມັນຊີມແຕ່ ອັນນີ້ ເອົາໂພດແມ່ເອີຍ ທຳ ກໍທຳຫາແປ້ງນົວຍັງຢູ່ພາຍຫຼັງ. ໝໍປາດົງນີ້ກໍຄື ໜຶ່ງ ຄືວ່າຂາດວິຕາມິນແມ່ນແນ່ນອນ ຕ້ອງປາດົງຂຶ້ນ. ໂອ້ ເພາະວ່າອັນນີ້ກໍເຮົາຮູ້ຍ້ອນຖ້າພໍ່ເຮົາເປັນໝໍ ເຮົາເລີຍສຶກສານຳເພິ່ນຈັກໜ້ອຍເລັກຈັກໜ້ອຍນີ້ ອັນພວກບວມພວກຫຍັງນີ້ນະ ມັນເປັນນຳຂາດວິຕາມິນແດ່ສ່ວນໜຶ່ງ ແລ້ວກໍໝາກໄຂ່ຫຼັງບວມແດ່ ຖ້າໝາກໄຂ່ຫຼັງລົງ ແລ້ວກໍປາດົງ ມີປາດົງກັບໄຂ່ຫຼັງທີ່ເຮັດໃຫ້ເຮົາບວມໄດ້. ໂອ້ ຖ້າໝາກໄຂ່ຫຼັງຍຸບລົງແລ້ວກໍ ອັນນີ້ມັນກໍຄ່ອຍໆ ນັ້ນ ປາດົງນີ້ແບບເຮົາຕ້ອງຮັກສາແບບໃດບໍ່ລິ? ໝໍປາດົງນີ້ກໍຄືມີແຕ່ບຳລຸງວິຕາມິນ. ໂອ້ ກໍຊິຄ່ອຍຫາຍໄປເນາະ. ແມ່ນ ມັນກໍຊິຄ່ອຍຈາງໄປ. ເຈົ້າແມ່ນຄືຄວາມເຈົ້າເວົ້າ ເພາະວ່າເຮົາ ບໍ່ແມ່ນວ່າເຮົາຮູ້ຈັກໄດ້ ແຕ່ວ່າເຮົາເຄີຍສຶກສານຳພໍ່ເຮົາຫັ້ນນະ ໃນໂຕນີ້. ແຕ່ແມ່ປ້ານີ້ກໍຊິໃຫ້ລາວລຸກຍ່າງເອງນີ້ ໂອ້ຍ ຄົງຍາກແລ້ວ. ບໍ່ທັນໄດ້ ບໍ່ທັນໄດ້ ຂ້ອຍເບິ່ງແລ້ວ ຍັງບໍ່ໄດ້ ຢ້ານລາວລົ້ມລາວຫຍັງແຮງຊິນະ. ບໍ່ ເພາະວ່າເສັ້ນລາວນະມັນຍັງຍືດຢູ່ ມັນເລີ່ມແວບແລ້ວກໍເສັ້ນລາວມັນກໍຊິຄ່ອຍຍານມາ. ເພາະວ່າເສັ້ນຄົນນີ້ມັນຍານ ມັນຍານ ມັນທໍ່ເກົ່າຢູ່ຫັ້ນ. ເດ້ ໂອ້ ມັນຍາວທໍ່ເກົ່າຫັ້ນນະ. ໂດຍ ມີແຕ່ພະຍາຍາມຜູກແຂ້ງ ອັນນີ້ຜູກຂາ ຄືຍາມມື້ເຊົ້າກໍພະຍາຍາມໃຫ້ລູກຜົວກໍ ລຸກແຕ່ເຊົ້າໂລດ. ຄ່ອຍໂຊມລຸກໂຊມນັ່ງຫັ້ນນະ. ຄຳເຮົາຢາກລຸກ ຊິໄດ້ຢືດເສັ້ນຢືດສາຍ. ເຈົ້າຍ່າງຢູ່ນີ້ກໍໄດ້ນີ້. ຍ່າງພາຍໃນບໍລິເວນເຮືອນນີ້ລະ. ພໍ່ເຖົ້າໂຈມ ລູກໂຈມ ເຂົາວ່າຈະກິນເຂົ້າຫັ້ນນະ. ແຕ່ຊ່ວງໜ້າຮ້ອນແບບນີ້ນີ້ກໍຢູ່ຍາກເດ້ນີ້ເນາະ ເຮົາວ່າ ເຮືອນຊານນີ້ຮ້ອນ. ແມ່ນ ຢາກໄດ້ພັດລົມອັນໂຊລາເຊວ ຄັນໜ້າແລ້ງນີ້ພັດລົມໂຊລາເຊວມັນໃຊ້ໄດ້ ເພາະວ່າມັນ ມັນແດດ ມັນຮ້ອນ ມັນແດດຢູ່ແລ້ວ. ນ້ອງກໍເວົ້າຢູ່ວ່າມາຢູ່ຕະຫຼາດ ຂະໜາດເຮົາຂຶ້ນມາຊົ່ວຄາວໄດ້ນີ້ຍັງຮ້ອນ ປ້າ. ນ້ອງກໍເວົ້າຢູ່ວ່າມາຢູ່ຕະຫຼາດເຮືອນກູພີ້ ໂອ້ຍ ຂຶ້ນງໍວ່າ ຂຶ້ນງໍຜູ້ໂຈມໄປໂຈມມາ ຄວາມຫົວເນາະ ແມ່ນບໍ່? ໂດຍ ແມ່ນ ກະຢ່າຊະວ່າ ໄປດອກ. ເນາະ. ເມື່ອເພິ່ນຫາກະເທີງແບບນີ້ ເຂົາວ່າກູນອນຫຼາຍນີ້ ໝາກໄຂ່ຫຼັງຟູວ່າ. ອາບນ້ຳດຸເອົາເນາະ ມັນຮ້ອນເນາະ. ອາບນ້ຳດຸໆ ອາບນ້ຳສາມສີ່ຄັ້ງ ຈັກໜ້ອຍເຂົາໂຈມອາບ ຈັກໜ້ອຍເຂົາໂຈມອາບ. ແມ່ນ. ໂດຍ ໂອ້ຍ ຜູ້ອັນເອື້ອຍເພິ່ນ ຜູ້ເພິ່ນຊ່ອຍ ເພິ່ນກະເບິ່ງແລ້ວກະ ໂອ້ຍ ເພິ່ນກະດີໃຈໄດ໋ ເຫັນເຈົ້າດີຂຶ້ນຫຼາຍ. ເອີ ສາທຸ. ແມ່ນເຮົາມີເງິນຈັກອັນລ້ານໜຶ່ງຈັກໃດນະ ພໍຊື້ຢາມາຕຸນໄວ້ ແລ້ວໃຫ້ເພິ່ນນະ ເຊື້ອມາສັກໃຫ້ ໃຫ້ມີເຫື່ອມີແຮງຂຶ້ນໄວເນາະ. ແມ່ນ ຂະໜາດລາວສັກວິຕາມິນຕິດຕໍ່ກັນ ລາວຍັງລຸກໄດ້. ແມ່ນ. ເພາະວ່າຫຼັກໆນີ້ລາວຂາດສານອາຫານແດ່ ຂາດສານອາຫານ ວິຕາມິນແດ່ ເລີຍ. ຄ່າສັກຢາກັບຊື້ຕັບ. ຊື້ຕັບມາແລ້ວກໍປີ້ງ. ຕັບມັນມີທາດເຫຼັກເດ້. ນ້ຳຍ່ອຍສົດໆໆ ແລ້ວກໍກິນກັບເຂົ້າເຢັນ. ແນວນັ້ນໄດ໋ ກໍເລືອດຊິມາໄວ ກໍຊິມີແຮງ ຂ້າຫັ້ນມາເລີຍ ເມື່ອຍເລີຍ. ເອົ້າ ແມ່ປ້າ ແບບເຈົ້າກິນຕັບນີ້ແບບສະບາຍບໍ່? ແບບມີເຫື່ອມີແຮງມາໄວບໍ່? ເຂົາວ່າເລືອດເຮົາມາໄວ ພໍ່ແມ່ເຮົາເວົ້າເນາະ. ໂອ້ ເຈົ້າຂາດທາດເຫຼັກ. ຂາດທາດເຫຼັກ ຂາດສານອາຫານ. ແຕ່ວ່າດິບແທ້ເຮົາກໍບໍ່ກິນ ຄືວ່າເຂົ້າຊອຍພຽງຊອຍຈຸຊອຍຈີ້ກິນກັບແຈ່ວມັນຫັ້ນ. ເອົາ ເວົ້າງ່າຍໆ ພໍສຳລາກິນ ພໍມີວິຕາມິນເນາະ. ແມ່ນ. ເອີ ພໍ່ແພດກໍຢາກກິນຕັບຄືກັນ ຊອຍຈຸເນາະ. ຊອຍຈຸ ແຕ່ກິນດິບກໍໄດ້ເຮົາວ່າ. ກິນດິບເຮົາພັດກິນໝາກເຜັດ ກິນຜັກກິນຫຍ້ານີ້ ເຮົາພັດຍ່າງບໍ່ໄດ້. ເຮົາດີໃຈໄດ໋ ອັນປ້າວອນລາວດີຂຶ້ນວ່າຊັ້ນຊະ. ແມ່ນ. ລູກຫຼານກໍມາ ທີ່ຈິງນະເຮົາບໍ່ໄດ້ມາ ແຕ່ວ່າເຮົາກໍຖາມຂ່າວຢູ່ ຄືວ່າແຫຼະ. ຖາມຂ່າວ ຖາມຂ່າວວ່າ ເອີ ລາວກໍດີຂຶ້ນຕາມລຳດັບຫັ້ນນະ. ແມ່ນ. ປ້າອອດລາວເລົ່າສູ່ຟັງ. ແມ່ນ ກໍຄືມື້ນັ້ນປ້າອອດເລົ່າສູ່ຟັງ ແລ້ວເຮົາຈັ່ງໄດ້ເອົາໝາກໄຂ່ເນົ່າໄວ້ໃຫ້ນະ ເບົາດີ. ໂຕທີ່ອັນເຈົ້າເອົາມານະ ມັນໝົດເດ້ນະ. ໄດ້ເອົາມາໃໝ່ເດ້ມື້ນີ້ນະ. ເພິ່ນເລີຍບໍ່ໄດ້ຕົ້ມ. ແມ່ນ ກໍເລີຍເອົາມາໃໝ່ອີກ. ຄັນເຮົາອອກນາ ເຮົາຊິເອົາມາໃຫ້ບັດນີ້. ໂດຍ. ເອົາມາໃຫ້ແດ່ ນີ້ເດ້ ນີ້ລາວຕົ້ມກິນແລ້ວ ໄຄແນ່ລາວວ່າ. ຊັ້ນຂ້ອຍຊິເວົ້າວ່າ ໝາກໄຂ່ເນົ່າຢາກໝົດ ຂ້ອຍເລີຍວ່າ ໂຈມແມ່ໄປຫັ້ນແດ່ ແມ່ຢາກຄອຍວ່າ. ໂອ້ ຄອຍພຽງແມ່ ຄອຍຄືເຈົ້າຫັ້ນແຫຼະ. ຫຼືວ່າຖ້າຢູ່ໂຄກມີນີ້ ເຈົ້າໃຫ້ລູກຫຼານເຈົ້າໄປຫາໂລດເນາະ. ອັນເຈົ້າອັນນັ້ນກໍໄດ້ແມ່ປ້າ ສົມມຸດວ່າອັນນັ້ນສັ່ງອ້າຍເທີດກໍໄດ້ ສົມມຸດວ່າອ້າຍເທີດຜ່ານໄປທາງນັ້ນ ໃຫ້ອ້າຍເທີດເອົາມາໃຫ້ກໍໄດ້. ໃຊ່ ບໍ່ເທີດເຂົາບໍ່ໄດ້ຈັບ. ເທີດກໍຜົວສາວໃບເນາະ ຫຼານເຈົ້າແຫຼະ. ຫຼານເຈົ້າຫັ້ນແຫຼະ ລູກຫຼານເຈົ້າຫັ້ນແຫຼະແມ່ປ້າ. ໂອ້ຍ ມັນບໍ່ໄດ້ມາ. ແມ່ນ ລາວໄປຮັບຈ້າງຊ່ວງນີ້ຫັ້ນນະ ໄປຮັບຈ້າງກ່ຽວຕັດເຂົ້າ. ຮັບຈ້າງຕັດເຂົ້າຢູ່ພຸ້ນ ຢູ່ບ້ານຫີນນ້ຳອ້ອຍພຸ້ນ. ເອີ ມັນດຸໄດ໋. ແມ່ນ ດຸ ຂ້ອຍຍອມຮັບຢູ່ ເມຍມັນກໍກ່ຽວເຂົ້າຢູ່ໄວ້. ເອີ ສາວໃບນະບໍ່? ໂອ້ ກ່ຽວເຂົ້າຂ້ອຍ ບາງຂ້ອຍເຮັດນາ ໝົດນາເປັນຖົງມາກ່ຽວ. ໂອ້ ໂດຍ ຕອນນັ້ນບໍ່ໄດ້ດູດຢາມາ. ນີ້ມັນເສຍຫວ່າງນີ້ ຫວ່າງເຮົາກໍທໍ້ເທີຍ ຫາກເສຍກໍເສຍຜູ້ດຽວມັນນັ້ນແຫຼະ ຢ່ານັ້ນ. ແຕ່ກີ້ ໂອ້ ເລື່ອງກ່ຽວເຂົ້າ ເລື່ອງເຮັດ ດຽວນີ້ລາວກໍຮູ້ຄືເກົ່າແມ່ປ້າ ລາວກໍໄປຫາຂີ້ຊົງຂີ້ຊີມາຂາຍຫັ້ນນະ ຜົວກໍຕັດເຂົ້າຕັດນ້ຳ ມັດເຂົ້າມັດນ້ຳ ບໍ່ເກີນອີກມື້ອື່ນມື້ຮືລາວກໍກັບມາຢູ່ເຮືອນລາວລະ. ສາ ທຸ ລາວວ່າມື້ວານນີ້ນະຈະເປັນມື້ສຸດທ້າຍ ມື້ອື່ນກໍກັບແຫຼະ ລາວວ່າຫັ້ນນະ ແຕ່ວ່າເຮົາຊິເຂົ້າໄປແລ້ວ ຊິໄປແວະເບິ່ງລາວຢູ່. ມັນກໍຍັງບອກ ບາງເທື່ອລາວກັບມາ ບາງທີກໍໜ້າຈະເປັນມື້ອື່ນ. ກໍຢາກກິນຜັກກິນຫຍ້າ ເຈົ້າເຂົ້າໄປເກັບເລີຍສວນ. ອັນນີ້ລາວກໍໃຈດີເດ້ນະ ໃຈດີ ໃຈດີ ແຕ່ວ່າຜັກລາວງາມເດ້ແມ່ປ້າເອີຍ ຢູ່ສວນລາວຫັ້ນ ລາວປູກໄວ້ນະ. ລາວເປັນໄຂ້ ເປັນໄຂ້ນີ້ກິນໄດ້ບໍ່ນີ້? ໄດ້. ໄຂ່ເຮັດຈັ່ງໃດກິນແມ່ປ້າ ໄຂ່ນີ້? ຂົ້ວແລ້ວ ຂົ້ວ ກິນກັບເຂົ້າເຈົ້າບໍ່? ກິນກັບເຂົ້າເຈົ້າ ຂົ້ວໃຫ້ເປັນນ້ຳ ແລ້ວກໍຖອກລົງກັບເຂົ້າເຈົ້າ ແລ້ວກໍສົດ. ສົດ ແລ້ວຕ້ອງມີອັນນັ້ນເນາະ ນ້ຳຊອດເນາະ ພໍ ແລ້ວມັນນົວ ຂົ້ວເດ້ເນາະ ຂົ້ວກໍນົວຄືກັນເນາະ ຂົ້ວກໍນົວ ຢ້ານມັນເຄັມເດ້. ໂອ້ ຢ້ານມັນແພ້ໄຂຫຼັງເນາະ ຂະໜາດເຮົາຊິກິນຈາງໆໄວ້ແດ່ ຈົນນັ້ນ ໃສ່ເສັ້ນເຂົ້າປຸ້ນກໍຍັງໜ້ອຍໜຶ່ງ. ໂອ້ ຕົ້ມກິນກໍແຊບແລ້ວນະ ໄຂ່ເນາະ. ແມ່ນ ຕົ້ມພໍເປັນຢ່າງ ໝາກຕຸ່ມນີ້ແຮງມີແຕ່ວິຕາມິນສູງ. ແລ້ວບັດນີ້ ແມ່ນ ລູກວ່າ ເຮັດໄດ້ແມ່ ແປ້ງນົວຍັງຢູ່ເມກາວ່າ ເນີ ເກືອຍັງຢູ່ນຳເຕີ ກໍຢ່າມັນແລ້ວລູກ ມັນຈັ່ງບໍ່ໄຂຫຼັງວ່າ. ໂດຍ ເຈົ້າໄດ້ຈັງເລີຍ. ອັນນີ້ກໍຄືເອື້ອຍເພິ່ນເຫັນລະ ໂອ້ຍ ໄຂ່ກໍໝົດ ບໍ່ມີແນວຢູ່ແນວກິນຫັ້ນນະ ເຂົ້າກໍໝົດຫັ້ນນະ. ດີໃຈເນາະ. ແມ່ນ ເພິ່ນກໍເລີຍໃຫ້ຊື້ມາໃຫ້ແມ່ປ້າເພິ່ນ. ທາງເຮົານີ້ກໍໄດ້ແຕ່ເບິ່ງແຕ່ຫູດູແຕ່ຕາ ໃຫ້ໄດ້ແຕ່ກຳລັງໃຈຫັ້ນແຫຼະເນາະ ບໍ່ລີເນາະ. ເປັນຕົວແທນຂອງເພິ່ນ ເປັນຕົວແທນຂອງເພິ່ນ ເອົາຂອງເພິ່ນມາສົ່ງວ່າຊັ້ນຊະ ເຈົ້າ ຄືຂົນສົ່ງນີ້ນະ ເຈົ້າເນາະ. ເຈົ້າກໍເປັນແຮງໃຫ້ເພິ່ນ ເຮົາກໍອາໄສເອື້ອຍເພິ່ນຄືກັນ ບາງເທື່ອ ເວົ້າງ່າຍ ເພິ່ນໃຫ້ຄ່ານ້ຳມັນເຮົາອີກນະ. ແມ່ນໆໆ ອີ່ຫຼີເດ້ແມ່ປ້າເອີຍ ຄືເອື້ອຍເພິ່ນນີ້ ເອື້ອຍຈູລີນີ້ ເພິ່ນຊ່ອຍເຮົາພ້ອມ ບໍ່ແມ່ນແຕ່ຊ່ອຍແຕ່ເຈົ້າວ່າຊັ້ນຊະ. ຊ່ອຍເຮົາພ້ອມ ຊ່ອຍຜູ້ທີ່ລຳບາກຫັ້ນນະ ເພິ່ນກໍຊ່ອຍຫຼາຍໆຄົນ ແມ້ແຕ່ລົດເຮົາເພເພິ່ນກໍຍັງຊ່ອຍຫັ້ນນະ ຊ່ອຍຫຼາຍໆຄົນ. ນ້ອງນຸ່ງເພິ່ນວ່າເນາະ. ແມ່ນ ນ້ອງນຸ່ງ ອັນ ເພິ່ນຮັກແພງຄືນ້ອງຄືນຸ່ງ ເພິ່ນວ່ານະ ເພິ່ນເວົ້ານຳເຮົາວ່າຮັກແພງຄືນ້ອງຄືນຸ່ງ ບໍ່ແຕກຕ່າງຈາກເຮົາຊ່ອຍຜູ້ທຸກຍາກ ຊ່ອຍຜູ້ທຸກຍາກເຮົາຍັງຊ່ອຍ ນ້ອງນຸ່ງເຮົາແຮ່ງຊ່ອຍແລ້ວ ເພິ່ນວ່າຊີ້ເດ້. ແມ່ນ ກໍແມ່ນຂອງເພິ່ນນັ້ນແຫຼະ ເພິ່ນເວົ້າຖືກແລ້ວ. ໂດຍ ເຮົາກໍເລີຍດີໃຈທີ່ເພິ່ນຮັກແພງເຮົາ ແລ້ວກໍຮັກແພງຜູ້ທຸກຜູ້ຍາກ ເພິ່ນຊ່ອຍຢາກໃຫ້ວິດທຸກວິດຍາກ ໂດຍ ບໍ່ເຖິງຂັ້ນວິດ ແຕ່ວ່າກໍໃຫ້ດີຂຶ້ນເນາະ ໃຫ້ດີຂຶ້ນ. ເອົ້າ ຈັ່ງໃດກໍໃຫ້ແມ່ປ້າຂອບຄຸນເພິ່ນເລີຍແລ້ວກັນ. ໂດຍ ໂດຍ ຂອບໃຈ ຂອບຄຸນ ສາທຸ ໃຫ້ເພິ່ນຢູ່ດີມີແຮງເດີ ໃຫ້ສຸກກາຍສະບາຍໃຈ ໃຫ້ຮັ່ງແລ້ວກໍໃຫ້ຮັ່ງອີກຍິ່ງຂຶ້ນ ສາທຸ ອວຍພອນຫຼາຍກໍບໍ່ເປັນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ ແມ່ປ້າເນາະ. ໂດຍ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍຂໍສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເດີ ເອື້ອຍເດີ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ລາວໃຈດີຢູ່ແລ້ວ ເບິດທຸກຜູ້ທຸກຄົນໃນຄອບຄົວນັ້ນລະເນາະ. ຜູ້ໃຈດີ ເພິ່ນໃຈດີຢູ່ແລ້ວ. ໂດຍ ເພິ່ນກໍບໍ່ໄດ້ຫວັງອີ່ຫຍັງເດີແມ່ປ້າເດີ ແມ້ແຕ່ເພິ່ນຊ່ອຍຜູ້ນັ້ນຜູ້ນີ້ ເພິ່ນກໍບໍ່ໄດ້ຫວັງຫຍັງສິ່ງຕອບແທນ ນອກຈາກຄຳອວຍພອນໄຊນີ້ແຫຼະປ້າເອີຍ ນອກຈາກຄຳອວຍພອນທີ່ເຮົາອວຍພອນໃຫ້ເພິ່ນ ແຕ່ສິ່ງດີໆຫັ້ນລະ ເພິ່ນເຫັນເຮົາລຳບາກ ເພິ່ນກໍຢາກຍື່ນມືເຂົ້າມາຊ່ວຍ. ບໍ່ແມ່ນບໍ່ລຳບາກ ລຳບາກ. ໂດຍ ໂດຍ ແຕ່ວ່າເຮົາແຂງແຮງເພິ່ນຂຶ້ນ ເພິ່ນກໍດີໃຈໄດ໋ແມ່ປ້າເອີຍ ທີ່ເຫັນເຈົ້າແຂງແຮງຂຶ້ນ ໂດຍ ແບບເຈົ້ານີ້ຢາກດີຢາກເຊົາຫັ້ນນະ ເພິ່ນກໍດີໃຈແມ່ປ້າເອີຍ. ເຫັນບໍ່ ເຈົ້າວ່າໝູ່ວ່າຄະລຳນັ້ນຄະລຳນີ້ຄະລຳ ຖ້າວ່າເພິ່ນໄດ້ໝູ່ວ່າຄະລຳເດີ ບໍ່ເຜັດ. ຖ້າເພິ່ນເຫັນເຈົ້າຍ່າງນີ້ ໂອ້ຍ ເພິ່ນແຮ່ງດີໃຈແລ້ວແມ່ປ້າເອີຍ. ໂດຍ ເພິ່ນກໍວ່າຊິຊ່ອຍເບິ່ງເຈົ້າໄປເລື້ອຍໆຫັ້ນແຫຼະ ເພິ່ນວ່າ. ໂອ້ຍ ສາທຸ. ໂດຍ ເບິ່ງໄປ ເພິ່ນວ່າຫັ້ນນະ ໃຫ້ເພິ່ນເບິ່ງ. ເນາະ ເອົາ ຈັ່ງໃດກໍຂໍໃຫ້ເຈົ້າດີເຊົາໄວໆເດີແມ່ປ້າເດີ ຫາຍເຊົາໄວໆ. ສາທຸ. ພີ່ນ້ອງເນາະ ຫາຍພະຍາດໂລຄາ. ໂອ້ຍ ມື້ນີ້ເຮົາໄປຊື້ໄຂ່ມາໃຫ້ເພິ່ນແປະໜຶ່ງ ກັບຊື້ເຂົ້າມາສອບໜຶ່ງ ພີ່ນ້ອງເອີຍເນາະ. ນີ້ລະເຮືອນຊານຂອງເພິ່ນເດີ ພີ່ນ້ອງເນາະ. ນີ້ນະປ້າ. ກາງຄືນນີ້ນອນຢູ່ນອກ ກໍດີໃຈນຳເພິ່ນ. ໂດຍ ມັນຈັ່ງເຢັນວ່າ. ສັງກະສີແຫຼະພີ່ນ້ອງເອີຍເນາະ. ສັງກະສີຂາດແລ້ວແມ່ ມັນບໍ່ມີ. ມັນຮ້ອນໄດ໋ສັງກະສີ. ໂອ້ຍ ບໍ່ໃຫ້ເວົ້າ. ໂຕແອ້ມນີ້ເນາະ ໂຕແອ້ມນີ້. ແອ້ມນີ້ແຫຼະ. ໜັກຄືໂຕແອ້ມເດີ. ມັນໜັກໂຕແອ້ມ ມັນຮ້ອນ. ຖ້າເປັນຜ້າກະຈາດນີ້ຄືຊິເຢັນແດ່. ແມ່ນແຫຼະ. ເນາະ ພີ່ນ້ອງເອີຍ. ກະຈາດນະ. ກະຈາດແຜ່ນໜຶ່ງເທົ່າໃດເບົາລິ? ໄລ່ຄັບ 95. 95. ເພາະວ່າເຮົາຊື້ຕອນນັ້ນມັນ 80 ເລີຍ. 80 90. ເຮົາໄລ່ເຜື່ອໄວ້ເນາະ ອາດຊິປະມານ 95 ຖ້າມັນຂຶ້ນ. ແມ່ນ ໄລ່ປະມານ ຕັ້ງແຕ່ຫຶງແລ້ວເຮົາຊື້ນະ ຊິພໍປີແລ້ວເດ້. ໂດຍ ກະບໍ່ຍາກເດ້ນີ້ ເພາະວ່າຜົວລາວກໍເປັນຊ່າງຢູ່. ແມ່ນ ມັນ ເພິ່ນເຮັດເອງ. ເຮັດເອງກໍໄດ້ບໍ່? ນີ້ນະ ຖ້າມີທຶນ ລາວເຮັດເອງ. ຢາກປ່ຽນຕົວນີ້ພ້ອມ ພໍ່ແພດ. ໃສ? ສັງກະສີຕົວນີ້. ໂອ້ ຍົກສູງບໍ່? ຍົກຂຶ້ນອີກ. ຍົກຂຶ້ນຈັກໜ້ອຍ. ມັນຕ່ຳເນາະ. ຍົກຂຶ້ນຈັກໜ້ອຍແລ້ວກະປ່ຽນເລີຍ ເພາະມັນຮົ່ວນະ ມັນຂາດຫັ້ນນະ ບໍ່ແມ່ນຮົ່ວດອກ. ມັນຂາດ ມັນອີ່ຫຍັງ ເຮົາກໍເວົ້າເຜື່ອໄວ້ຊື່ໆດອກພີ່ນ້ອງເອີຍເນາະ. ແຕ່ວ່າເຮົາເບິ່ງຫັ້ນນະ ເຮົາຄືຊິຮ້ອນ ຄືຊິນັ້ນ ນີ້ລະກົ້ມເດ້ພີ່ນ້ອງເອີຍ ລົງມານີ້ຕ້ອງກົ້ມຕ່ຳ ຖ້າຍົກເສົາຂຶ້ນສູງໆເຕີບນີ້ກະຊິບໍ່ຮ້ອນບໍ່ນັ້ນປານໃດ ພີ່ນ້ອງເອີຍເນາະ. ເອົາ ໂອເຄເດີພີ່ນ້ອງ ຂອບບຸນຂອບຄຸນເອື້ອຍຈູລີເດີ ທີ່ຊ່ອຍເຫຼືອປ້າວອນເນາະ ຕະຫຼອດມາເນາະພີ່ນ້ອງເນາະ. ກໍຈັ່ງໃດກໍຢູ່ດີມີແຮງເດີເອື້ອຍເດີ. ໂດຍ ເຮົາຊິກັບກ່ອນບັດນີ້ເນາະ. ສະບາຍດີເດີ.